ສາວໝໍທຸກຄົນເນາະ ລາວເປັນທ່ານໝໍ ຍັງໂສດເນາະ. ດຽວຂໍຖາມແດ່ ໃນຖານະທີ່ເຈົ້າເປັນໝໍເນາະ ຂ້ອຍເປັນຄົນໄຂ້ເນາະ ອາການແບບວ່າກິນເຂົ້າບໍ່ແຊບນີ້ ມັນເກີດຈາກຫຍັງນີ້? ກິນເຂົ້າບໍ່ແຊບນີ້ ບໍ່ຢາກກິນເຂົ້ານະ. ອອກເລີຍ. ຂາດວິຕາມິນ. ຂາດວິຕາມິນ. ອໍ ມື້ໃດເຈົ້າປະຈຳການ? ມື້ອື່ນໄປສັກເດີ. ໂອເຄ ດຽວໄປກ່ອນ. ກິນເຂົ້າບໍ່ແຊບ ນອນບໍ່ຫຼັບ ກາງຄືນແລ້ວມັນຊິເຫງົາໆຊີ້ນະ. ສຳລັບຜູ້ໃດຢາກມາສີດຢາເນາະ ມື້ອື່ນແມ່ນລາວປະຈຳການເນາະ 8 ໂມງເຊົ້າບໍ? ອໍ ໂອ້ ຜູ້ງາມແທ້. ແມ່ນຄົນດຽວກັນເມື່ອກີ້ນີ້ບໍ່ນີ້? ຄົນດຽວກັນ. ໂອ້ ຂ້ອຍວ່າບໍ່ແມ່ນແລ້ວພີ່ນ້ອງ ເມື່ອກີ້ນີ້ບໍ່ແມ່ນດອກຄົນນີ້ ຄົນນີ້ງາມກວ່າ ເມື່ອກີ້ນີ້ບໍ່ປານໃດ. ຂອບໃຈ. ມາເດີ ກິນເຂົ້ານຳກັນເດີ. ຮະ ຈະມາຊວນກິນເຂົ້າວັນນີ້? ແມ່ນ ລົງມາຊວນກິນເຂົ້າ. ໂອ້ ດີແທ້ ມາບ້ານ ມາບ້ານນີ້ຄືວ່າຜູ້ສາວເອີ້ນມາກິນເຂົ້າ ຄືດີແທ້. ເຮັດຫຍັງສູ່ກິນນີ້? ຕົ້ມເປັດ. ຕົ້ມເປັດ ປີ້ງໄກ່ ແກງໜໍ່ໄມ້. ໂອ້ ກ້ອຍກຸ້ງ. ປາໂຕ ມີແຕ່ແນວແຊບໆເລີຍ. ແຊບໆນຳກັນ ແທ້. ວັນນີ້ຊິຂຶ້ນໄປກິນນ້ຳເດ້ນີ້. ໄປແທ້ ວ່າແທ້. ໄປໆໆ ຂຶ້ນໄປກິນເຂົ້າເດີວັນນີ້ເດີພີ່ນ້ອງ. ຜູ້ສາວມາເອີ້ນກິນເຂົ້າເນາະ ດີແທ້ ມາບ້ານເພິ່ນເນາະ ຄືໃຈດີແທ້ເນາະ. ສາວໄທໃຈດີໄດ໋. ມາແຖວນີ້ບໍ່ອຶດເຂົ້າອຶດນ້ຳແລ້ວເນາະ. ແມ່ນ. ອໍ ບໍ່ຕ້ອງຢ້ານອົດຕາຍ. ບໍ່ອົດຕາຍ ມາກິນເຕັມທີ່ເລີຍ. ໂອ້ ຊິບໍ່ໝົດບໍ່ເຂົ້າໃນເລົ້ານະ? ບໍ່ເບິດ ເຂົ້າຫຼາຍ. ເອີ ເຂົ້າຫຼາຍ. ພີ່ນ້ອງ ຕອນນີ້ສາວຜູ້ໄທກໍແຕ່ງພາເຂົ້າເປັນທີ່ຮຽບຮ້ອຍແລ້ວເນາະ. ອໍ ອັນນີ້ສາວສີດາເນາະ ເປັນທ່ານໝໍເນາະ. ໂອ້ ອັນນີ້ນ້ອງຫຍັງເກາະ ລືມຊື່. ແອນນີ້. ນ້ອງແອນນີ້ ອໍ ເດ້ ທັງສາວແອນນີ້ ບັດນີ້ຂ້ອຍກັບກ່ອນເດີ. ເອົ້າ ໃສ່ວ່າຊິລົງກ່ຽວເຂົ້າຊ່ອຍຂ້ອຍ ກໍຊິເມືອແລ້ວບັດນີ້. ເອົ້າ ຝົນຕົກເດ້ຊັ້ນ. ເຈົ້າໂຍກກິນຕົ້ມໄກ່ຂ້ອຍເນາະ. ໄວ້ມື້ໜ້າອີກເນາະ. ໃສ່ວ່າຊິກ່ຽວເຂົ້າ ວ່າຊິສວນກ່ຽວເຂົ້າ ຊິເມືອປະແຫຼະ. ເຊັກ ເຂົາເຈົ້າຊວນເມືອແລ້ວບັດນີ້. ໂທດຫຼາຍໆ ໄດ້ຕົວະກິນຕົ້ມໄກ່ມື້ນີ້. ສຳລັບໂອກາດໜ້າມາໃໝ່ເດີ ຊິເຮີກ່ຽວເຂົ້າຊ່ອຍໄດ້ມາເທື່ອໜ້ານະ. ໂອ້ ໂດຍໆໆ ເອົາ ມື້ໜ້າຊິໄປຊ່ອຍໃໝ່ເດີ. ໂດຍໆ. ມື້ນີ້ມາຊ່ອຍກິນຕົ້ມໄກ່ຊື່ໆ ໂອເຄເນາະ. ຕົ້ມໄກ່ຂ້ອຍແຫຼະເຈົ້າ. ຊິເມືອປະຜູ້ສາວແລ້ວມື້ນີ້ເນາະ ມາຕົວະກິນຕົ້ມໄກ່ລາວ. ຂອບໃຈເດີ. ໂດຍ ເຮັດກັບເຂົ້າແຊບຫຼາຍ. ມາຢ້ຽມມາຢາມໃໝ່ເດີ. ໂອ້ ພີ່ນ້ອງເອີຍ ສາວຜູ້ງາມອີ່ຫຼີເນາະ. ໂອ້ ຢາກໄປຊ່ອຍລາວ ແຕ່ວ່າທີມງານຊວນເມືອແລ້ວ ໂອ້ຍ ປິດ. ໂອ້ ພີ່ນ້ອງ ມາເຮືອນຜູ້ສາວມື້ນີ້ເນາະ ຜູ້ສາວຈັບເປັດຈັບໄກ່ສູ່ກິນເລີຍພີ່ນ້ອງ. ປາດ ຄືວ່າໝານຄັກແທ້. ໂອ້ ຈັບໄກ່ສອງໂຕ ແລ້ວກໍເປັດໂຕໜຶ່ງ. ໂອ້ ໝານບໍ່ໝານບໍ່ຮູ້ເດີພີ່ນ້ອງເນາະ. ມາເຮືອນຜູ້ສາວຄັ້ງແລກ ຜູ້ສາວຈັບໄກ່ຈັບເປັດມາຂົ້ວສູ່ກິນ. ໂອ້ ຄືວ່າໝານແທ້. ໂອ້ ເພິ່ນວ່າເປັດໄກ່ຫຼາຍ ເພິ່ນກໍເລີຍຈັບມາໃຫ້ກິນ ຕ້ອນຮັບ ຕ້ອນຮັບ. ໂອ້ ສະບາຍດີ. ຜູ້ສາວບໍ່? ແມ່ນ. ຄືວ່າໄດ້ຍິນເມື່ອກີ້ເວົ້າວ່າຜູ້ສາວເຖົ້າ. ຜູ້ສາວເຖົ້າລະ ອາຍຸ 20. ດຽວໆ ຂ້ອຍຊອກມຸມກ່ອນ. ແນມໄປຫຼາຍມຸມ ຫຼາຍມຸມຫຼາຍຈຸດແລ້ວ ບໍ່ມີໝ່ອງເຖົ້າເລີຍນີ້. ຫາໝ່ອງເຖົ້າບໍ່ເຫັນ. ຫາໝ່ອງເຖົ້າບໍ່ເຫັນນີ້. ຊິເອີ້ນຈັ່ງໃດບັດນີ້? ຜູ້ສາວສ່ຳນ້ອຍຂຶ້ນໃໝ່ລະນີ້. ແມ່ນລະຫວາ? ເນາະ. ໂອ້ ຜູ້ງາມປານນີ້ຍັງຄິດວ່າຕົວເອງເປັນຄົນເຖົ້າ ຄິດໄດ້ຈັ່ງໃດຫວາພີ່ນ້ອງ? ເອົາ ມາເບິ່ງຊອຍແດ່ເນາະ. ສຳລັບລາວ ລາວເວົ້າໄປເອງ ໃຫ້ທຸກຄົນມາເບິ່ງນຳແດ່. ດຽວຂໍອະນຸຍາດຖາມຊື່ແດ່ ຊື່ຈັ່ງໃດເນາະ? ຊື່ສີດາ. ຊື່ສີດາເນາະ. ໂອ້ ສາວສີດາເນາະ ຍັງໂສດລະຫວາທຸກຄົນເນາະ. ຍັງບໍ່ມີຄຳວ່າຈັ່ງໃດ ຜູ້ບ່າວຜູ້ສາວຍັງບໍ່ມີເນາະ. ແຕ່ວ່າຄົນລົມນີ້ມີແລ້ວບໍ່? ໂສດແລ້ວແກ້ມກໍເຕັມຢູ່. ອໍ. ເບິ່ງຢູ່ແກ້ມເນາະ. ໜ້າຕາອີ່ມເອີບຢູ່ ຜູ້ມີຄວາມສຸກກະເດົາ. ວ່ານີ້ກໍແມ່ນ ແກ້ມນີ້ກໍເຕັມຢູ່ນະ. ອັນນີ້ພາຍກະເປົາໄປຂາຍເລກບໍ່? ບໍ່ ກະເປົາໃສ່ໂທລະສັບ. ອໍ ກະເປົາເຄື່ອງສຳອາງ. ອໍ ຍັງມີງາມ. ຍັງມີງາມ. ໂອ້ຍ ບໍ່ຕ້ອງຢ້ານ ລະດັບນີ້ແລ້ວ ຄົນງາມຢູ່ແລ້ວເນາະ. ໂອ້ ເບິ່ງ ແກ້ມແດງເປິນເວິນເນາະພີ່ນ້ອງ. ບໍ່ງາມຢູ່ແລ້ວ. ບໍ່ນະ ບໍ່ນະ ເວົ້າແລ້ວ. ໂອ້ ສູ້ບໍ່ໄຫວຄັບ ຄວາມງາມຕ້ອງໄດ້ດົມຢາດົມໄວ້. ຕາຍ ໝໍໄດ້ຕື່ມນີ້ໄມ່ທຳມະດານະ. ໂອ້ຍ ໄກ່ເລົ່າເວົ້າ ຄືຫຼາຍບໍ່ໄດ້. ເຈົ້າເປັນສາວໝໍເນາະ. ອໍ ຜູ້ດີເລີຍເນາະ ຜູ້ນີ້ຊິມາສ້ອມຫົວໃຈເນາະ. ປົວໃຈໄດ້ຢູ່ບໍ່? ຫົວໃຈພັງ. ປົວໃຈໄດ້ຢູ່. ຢ້ານບໍ່ໄດ້. ເອີ ຢ້ານບໍ່ໄດ້ເນາະ ຮັບບໍ່ໄດ້ເນາະ. ມັນພັງຫຼາຍໂພດບໍ່? ຈະປົວຈັ່ງໃດແດ່? ຈົ້າປົວຈັ່ງໃດແດ່? ໂອ້ ໄຂ້ ໂອ້ ເອົາ ກະໄຂ້ໃຈເນາະ ໄຂ້ໃຈ ໄຂ້ໃຈກະປົວບໍ່ໄດ້ ຢ້ານວ່າປ່ວຍໃຈອົກຫັກ. ອໍ ອັນນີ້ກະປົວບໍ່ໄດ້ຄືກັນເນາະ. ປົວບໍ່ໄດ້ວ່າຊັ້ນ ມີແນວດຽວຊິປົວໄດ້ລາວວ່າ ຮ້ອນໝາກຈົກລາວວ່າ ປົວໃຫ້ໂຕເຊົາກັບໝອງເລີຍ. ບອກວ່າລາວນະ ຫາກໍຮຽນຈົບມາແຕ່ຫວຽດນາມເນາະ. ແມ່ນ. ໂອ້ ບໍ່ຕ້ອງຖາມເດີພາສາຫວຽດນີ້ ໄດ້ເບິດທຸກ ຄຳ ຮູ້ຈັກເບິດເນາະ. ກະຮູ້ແຕ່ບາງຄຳ. ຮູ້ຢູ່ບໍ່? ດຽວຊິລອງຖາມເພິ່ນຈັກຄາວເນາະ ພໍດີເຮົາກະຢາກຂີ້ໂມ້ຈັກເພິ່ນນີ້ນະ ຮູ້ບໍ່ຫຼາຍ. ສາວສີດາ Người này đẹp không? Đẹp không? Đẹp trai à? Đẹp nhiều. Nói thiệt. ເວົ້າແນວໃດບໍ່ຈັກ ເຮົາຊິແປໃຫ້ລາວຢ່າງດຽວ. ເວົ້າສອງຄົນເອົາພໍ. ຄືເຮົາຍັກຫັ້ນນະ ເປັນຍັກກະເປັນຍັກຊະ. ລາວເວົ້າວ່າເຈົ້ານະງາມ ງາມອີ່ຫຼີ ເອີ ບໍ່ແມ່ນ ຫຼໍ່ ລາວວ່ານະ. ຫຼໍ່ລາກດິນລາວວ່າ. ເອີ ອີ່ຫຼີແຫຼະ. ເອີ ລາກດິນເນາະ. ຫຼໍ່ທີ່ເຂົາເຈົ້າລາກງົວລາກຄວາຍນະ. ເອີ ຫຼໍ່ ຫຼໍ່ ຫຼໍ່ເດີ ຟັງດີໆເດີ. ນີ້ເດີ ຜູ້ໃດທີ່ເກັ່ງພາສາຫວຽດກະທັກມາລົມນຳລາວໄດ້ເນາະ ລາວຮູ້ຈັກເບິດເນາະ ແຕ່ຂ້ອຍກະບໍ່ເກັ່ງ ກະເລີຍບໍ່ເວົ້ານຳລາວຫຼາຍ ອາຍລາວເນາະ. ຂ້ອຍແຫຼະເວົ້າບໍ່ເປັນ. ໂອ້ ຕ້ອງເປັນແລ້ວລະດັບນີ້ເນາະ. ທຸກຄົນ ຕອນນີ້ບ່າວລະເອກຈະພາພີ່ນ້ອງທຸກຄົນເນາະ ມາເບິ່ງສາວຜູ້ໄທກຳລັງແຕ່ງກິນເນາະ. ມາເຮືອນສາວຜູ້ໄທຄັ້ງແລກ ເພິ່ນກະຈັບເປັດຈັບໄກ່ມາໃຫ້ກິນນະພີ່ນ້ອງ. ໂອ້ ໂຄດໂຊກດີ ຫຼືວ່າໝານຂະໜາດເນາະ. ນີ້ເນາະພີ່ນ້ອງ ຫາຍາກເດີ ຜູ້ສາວທີ່ຈະຂ້າເປັດສູ່ກິນນະ. ມາເຮືອນຜູ້ສາວຄັ້ງແລກ ຂ້າເປັດຂ້າໄກ່ສູ່ກິນນີ້ ຫາຍາກເດ້ແບບນີ້. ອໍ ເດີ ຕ້ອນຮັບມາຢ້ຽມມາຢາມຕິ. ຕ້ອນຮັບບໍ? ໂດຍ ແມ່ນ. ຕ້ອນຮັບສູ່ທົ່ງນາພຸ້ນບໍ? ຕ້ອນຮັບສູ່ທົ່ງນາກໍແມ່ນ. ທີ່ລາວຂ້າເປັດຂ້າໄກ່ໃຫ້ກິນນີ້ ລາວຊິພາໄປກ່ຽວເຂົ້າໄດ໋ຈັກໜ້ອຍໄດ໋. ກິນແລ້ວກໍລົງພາລົງໄປ ກ່ຽວເຂົ້າ. ກິນແລ້ວບໍ່ແມ່ນວ່າຊິຢູ່ເຮືອນຢູ່ຊານ ມີໄດ້ເດ້ເນາະ. ມີໄດ້ໄດ໋ ກິນແລ້ວຕ້ອງກ່ຽວເຂົ້າ. ສາວບ້ານນາຮັງນ້ອຍ ມີແຕ່ຜູ້ຈົບຜູ້ງາມອີ່ຫຼີເນາະພີ່ນ້ອງ ເຮັດກິນແຊບເບິດສູ່ຄົນເລີຍ. ທາງຫຼັງກະຕົວຊອຍລາວເນາະ ຕຳບັກເຜັດເນາະ. ອໍ ຜູ້ໃດຢາກມາກິນນຳກະມາໂລດຕອນນີ້ເນາະ ເພາະວ່າເຂົ້າໜ້າຍັງບໍ່ທັນແລ້ວເນາະ. ມາເດີ ເຂົ້າຍັງຫຼາຍຢູ່. ຄັນເຂົ້າເບິດແລ້ວ ເຮົາບໍ່ຮູ້ຈັກກັນເນາະ ຊິວ່າ ຮູ້ຈັກຄືເກົ່າຫັ້ນແຫຼະ. ຮູ້ຈັກຄືເກົ່າ. ເດີ ຫາຍາກອີ່ຫຼີເດີ ມື້ນີ້ຖືວ່າໝານເນາະ ໄດ້ກິນຝີມືສາວຜູ້ໄທ. ມີພີ່ນ້ອງຈັກຄົນນີ້? ມີອ້າຍສອງຄົນ ແລ້ວກໍເອື້ອຍຄົນໜຶ່ງ ເຮົາເປັນລູກຫຼ້າ. ໂອ້ ລູກຫຼ້າບໍ? ແມ່ນ ລູກສາວຫຼ້າ. ໂອ້ ມື້ວານນີ້ກໍຖ່າຍສາວຢູ່ບ້ານໜອງເດີນ ກະເປັນລູກສາວຫຼ້າ ກັບຜູ້ຈົບຜູ້ງາມຄືກັນນີ້ລະ. ໂອ້ ລູກຫຼ້ານີ້ຢາກງາມ ຢາກງາມເບິດທຸກຄົນເນາະ. ສາວຜູ້ໄທມີແຕ່ຜູ້ຄົນ ຜູ້ຈົບຜູ້ງາມໄດ໋. ໂອ້ ເຮັດຈັ່ງໃດຊິໄດ້ເປັນເຂີຍຜູ້ໄທເນາະບາດນີ້? ມາເດີ ເປັນເຂີຍຜູ້ໄທເດີ. ເນາະ ຜູ້ໃດຢາກເປັນເຂີຍຜູ້ໄທກະຕ້ອງກ່ຽວເຂົ້າເປັນແດ່ເນາະ. ກ່ຽວເຂົ້າເປັນ. ເຮັດຈັ່ງໃດນີ້? ໄຖນາຕ້ອງເປັນໄດ໋ ເຂີຍຜູ້ໄທ. ເອີ ໄຖນາບໍ່ເປັນ ກ່ຽວເຂົ້າບໍ່ເປັນ ເຮັດຈັ່ງໃດບາດນີ້? ບໍ່ໄດ້ ບໍ່ໄດ້ແລ້ວເນາະ. ບໍ່ໄດ້ເປັນເຂີຍແລ້ວ. ເສັດແລ້ວ ສະແດງວ່າຂ້ອຍບໍ່ມີສິດແລ້ວບາດນີ້. ຝຶກເອົາກໍໄດ້ ດຽວຊິສອນເນາະ. ອໍ ໂອເຄ ດຽວຊິໄປສອນ ໄປອັນນະ ໄປລອງໄປກ່ຽວເບິ່ງເນາະ. ພໍດີວ່າມື້ວານນີ້ໄປກ່ຽວເຂົ້າຊອຍເຂົາເຈົ້ານະ ບ້ານຕົ້ນສອງຕົ້ນນີ້ເຂົາເຈົ້າຫົວແຊວໆຢູ່ ກ່ຽວບໍ່ເປັນ. ດຽວຊິຝຶກເອົາໃຫ້ມັນເປັນ. ເຈົ້າເຊື່ອຢູ່ບໍ່ວ່າຂ້ອຍກ່ຽວເຂົ້າບໍ່ເປັນ? ຈັກແຫຼະ ເຊື່ອແດ່ບໍ່ເຊື່ອແດ່. ຄືຊິເປັນຢູ່ຕິ. ເອີ ບ້ານຂ້ອຍບໍ່ມີນາເດ້. ໂອ້ ເຮັດໄຮ່ບໍ? ແມ່ນໆໆ. ອໍ ເຈົ້າເຄີຍຮູດເຂົ້າບໍ່? ບໍ່ເຄີຍ. ແຕ່ເຄີຍເຫັນແມ່ນບໍ່? ເຄີຍເຫັນຢູ່ຊ່ອງອ້າຍປະດັບດິນເອົາລົງຢູ່. ອໍ ປະດັບດິນກໍມາກັບຂ້ອຍແລ້ວຕອນນັ້ນ. ໂດຍ ໄປຮູດເຂົ້າ. ເຫັນແຕ່ລາວເອົາລົງຮູດເຂົ້າ. ໃຊ້ມືຮູດເລີຍບໍ່? ແມ່ນໆໆ. ແຕ່ຊຸມເຈົ້າບໍ່ເຄີຍແມ່ນບໍ່? ບໍ່ເຄີຍ ມີແຕ່ກ່ຽວ. ນັ້ນແຫຼະ ຂ້ອຍວ່າຂ້ອຍກ່ຽວເຂົ້າບໍ່ເປັນ ຂ້ອຍເຄີຍແຕ່ຮູດ. ອໍ ຖ້າໃຫ້ຂ້ອຍໄປຮູດເຂົ້ານາຊຸມເຈົ້າກໍເບິດແຫຼະມືຂ້ອຍເນາະ ບໍ່ເຫຼືອແຫຼະ. ເຂົ້າໄຮ່ມັນຮູດງ່າຍຢູ່ແລ້ວ. ແມ່ນ. ອໍ ແຖວນີ້ເຂົາເຈົ້າບໍ່ມີທົ່ງໄຮ່ແມ່ນບໍ່? ບໍ່ ມີແຕ່ນາ. ອໍ ມີແຕ່ນາ ທົ່ງພຽງແບບນີ້ເລີຍ. ບໍ່ເຄີຍເຮັດໄຮ່. ສອນແດ່ເດີມື້ນີ້ເດີ. ໄດ້. ດຽວຊິເປັນຄູຝຶກໃຫ້ເດີ. ໂອເຄ ຜູ້ສາວຊິພາໄປກ່ຽວເຂົ້າເນາະ ໄປສອນວິທີກ່ຽວເຂົ້າ ບາງທີມີໂອກາດໄດ້ເປັນລູກເຂີຍເພິ່ນນະ ມີຢູ່ລະຫວາ? ມີໂອກາດຢູ່. ມີໂອກາດຢູ່ ແຕ່ບໍ່ມີໂອກາດໄດ້ເນາະ. ໄດ້. ໄປເລີຍ ເຂົາຈະມີໃຈພໍ. ລາວຫາກອອກມາແຕ່ຊື້ຂະໜົມ ລາວວ່າຫິວເຂົ້າແຮງເນາະ. ຫິວເຂົ້າແຮງ ຊື້ຂະໜົມ. ອໍ ສາວມໍທຸກຄົນເນາະ ລາວເປັນທ່ານມໍ ຍັງໂສດເນາະ. ຜູ້ໃດທີ່ຫົວໃຈເພຫຼາຍກໍລາວເອົາມາສ້ອມໄດ້ເນາະ ໃຫ້ລາວມາເບິ່ງນະ ລາວຊິມາພິຈາລະນາໃຫ້ເນາະ. ດຽວຂໍຖາມແດ່ ໃນຖານະທີ່ເຈົ້າເປັນໝໍເນາະ ຂ້ອຍເປັນຄົນໄຂ້ເນາະ ອາການແບບວ່າກິນເຂົ້າບໍ່ແຊບນີ້ ມັນເກີດຈາກຫຍັງນີ້? ກິນເຂົ້າບໍ່ແຊບນີ້ ບໍ່ຢາກກິນເຂົ້ານະ. ອອກເລີຍ. ຂາດວິຕາມິນ. ຂາດວິຕາມິນ ອໍ ຂາດວິຕາມິນ. ຕ້ອງສັກຢາວິຕາມິນໃຫ້. ເອີ ມີບໍ່? ເວົ້າອີ່ຫຼີ ມີນີ້ ຊິໄປສັກນີ້. ມີ. ມື້ໃດເຈົ້າປະຈຳການ? ມື້ອື່ນໄປສັກເດີ. ໂອເຄ ດຽວໄປກ່ອນ. ກິນເຂົ້າບໍ່ແຊບ ນອນບໍ່ຫຼັບ ກາງຄືນແລ້ວມັນຊິເຫງົາໆຊີ້ນະ. ມັນຕ້ອງການແບບມີໃຜຄົນໜຶ່ງມານັ່ງຂ້າງໆຊີ້ນະ ກະອາການດຽວກັນບໍ່ນີ້? ຄົນລະຢ່າງຕິອາການນີ້? ຄົນລະຢ່າງອັນນັ້ນນະ. ຄົນລະຢ່າງເນາະ. ອັນນັ້ນເຂົາເອີ້ນວ່າອາການຫຍັງນະ? ແຕ່ວ່າກິນເຂົ້າແຊບ ເຮົາໄປຫາໂລດ. ອໍ. ນອນບໍ່ຫຼັບກໍໄປຫາຄືດຽວ. ແຕ່ເຫງົານີ້ ອາການນີ້ມັນມາຈາກໃສນີ້ ອາການເຫງົານີ້? ຂາດຫຍັງ ຂາດຫຍັງນີ້ ມັນຂາດຫຍັງ ອາການແບບນີ້? ເຫງົາ. ທ່ານໝໍຍັງ ຂາດຈາກເຫງົາ. ທ່ານໝໍຍັງຕອບບໍ່ໄດ້ເນາະບັດນີ້ເນາະ. ອັນນີ້ກໍບໍ່ຮູ້ເດີ ເຈົ້າໄປຫາຄິດເອງເດີ ຂ້ອຍກໍບໍ່ຮູ້ເນາະ ບໍ່ໄດ້ຮຽນວິຊານີ້ເນາະ. ອໍ ພໍດີຂ້ອຍກໍຍັງໃຊ້ອາການນີ້ຢູ່ ຂ້ອຍກໍປ່ວຍອາການນີ້ຄືກັນວ່າຊັ້ນ. ອໍ ໂອ້ ມັນອັນເປັນຊັ້ນໆ. ສຳລັບຜູ້ໃດຢາກມາສີດຢາເນາະ ມື້ອື່ນແມ່ນລາວປະຈຳການເນາະ 8 ໂມງເຊົ້າບໍ? ອໍ ພໍດີເລີຍເນາະທຸກຄົນເນາະ. ກ່ອນກັບເຊໂປນກະຊິແວ່ສີດຢາກ່ອນເນາະ ໃຫ້ລາວສີດໃຫ້ຈັກ 10 ເຂັມນີ້ເນາະ. ເພື່ອຈະມາສີດກໍມາເດີ. ສີດຟຣີ ມາຫາເດີມື້ອື່ນ. ສີດຟຣີ. ສີດຟຣີ. ແຕ່ວ່າສັກແລ້ວ ແລ້ວອາການຜິດປົກກະຕິຈະມີຮັບຜິດຊອບເດີ. ລາວເວົ້າວ່າລາວເຖົ້າເນາະ ຂ້ອຍກໍບໍ່ເຊື່ອເລີຍເນາະ. ລາວວ່າອາຍຸຫຼາຍແລ້ວ ຫຼາຍຈັ່ງໃດ ໜ້າປານ 14 15 16 ນີ້ ໜ້າຂາວແກ້ມແດງເປິນໆນີ້. ແຕ່ລາວຍັງຄິດວ່າຕົວເອງເປັນຄົນເຖົ້າ ຂ້ອຍກໍແນມໄປຫຼາຍຈຸດຫຼາຍໝ່ອງຢູ່. ໂອ້ ອາຍຸມັນກໍເປັນພຽງຕົວເລກຕິ ໜ້າເຈົ້າຍັງອ່ອນຢູ່ເນາະ. ທ່ານໝໍສ້ອມຫົວໃຈເນາະ ມາລັກສາໄດ້ນະຄັບພີ່ນ້ອງ ຢູ່ທີ່ອາດສະພອນເນາະ. ໂຮງໝໍຕິດແຄມທາງເຫຼືອວະ? ແມ່ນ. ອໍ ຮອຍຍິ້ມລາວແບບບາດໃຈຂະໜາດເນາະທຸກຄົນເນາະ ແບບເຫັນແບບແທງໃຈຜູ້ບ່າວຫຼາຍໆຄົນນະ ແບບຜູ້ໃດແນມຫາລາວນີ້ຕ້ອງ ຖ້າລາວຍິ້ມໃສ່ນີ້ ຜູ້ບ່າວຄົນນັ້ນຕ້ອງຍິ້ມກັບໄປໂລດເນາະ. ປານນັ້ນຍັງມີຜູ້ບ່າວຢູ່. ໂອ້ຍ ແມ່ນເລີະຫຼາຍບໍ່ຈັກນີ້ ເລີະແຕ່ຄົນຫຼໍ່ເນາະ. ມີເລີະຄົນຫຼໍ່ແຫຼະ. ເອົ້າ ມັກຄົນແນວເລີະຊະ? ມັກຄົນທີ່ເຂົາມັກເຮົາ. ອໍ ມັນກະ ໂອ້ ຄັນຊິເວົ້າມັກຄົນທີ່ມັກເຈົ້ານະ ເບິດບ້ານນີ້ຕິ ຂ້ອຍວ່າ. ມີແຕ່ຄົນມັກ ບໍ່ມີຄົນເອົາເດ້. ອໍ ມີແຕ່ຄົນມັກ ບໍ່ມີຄົນເອົາ. ເພິ່ນກະຍັງຫາເບິ່ງຜູ້ບ່າວທີ່ແບບ ຄິດວ່າ ເອີ ຄົນນີ້ໂອເຄສະເປັກແລ້ວເນາະ. ຍັງຫາຄູ່ຢູ່. ເອີ ຫາຄູ່ຢູ່. ຝາກເນື້ອຝາກໂຕເດີ ຫາຄູ່. ຝາກເນື້ອຝາກໂຕ ເພິ່ນຍັງໄດ້ຄູ່ຢູ່. ຖ້າຜູ້ບ່າວຄົນໃດມັນເພກະ ລາວຊິໄປສ້ອມເອົາເອງວ່າ ບໍ່ເປັນຫຍັງດອກເນາະ ມັນບໍ່ດີໝ່ອງໃດ. ໂອ້ ຜູ້ງາມແທ້ ແມ່ນຄົນດຽວກັນເມື່ອກີ້ນີ້ບໍ່ນີ້? ຄົນດຽວກັນ. ໂອ້ ຂ້ອຍວ່າບໍ່ແມ່ນແລ້ວພີ່ນ້ອງ ເມື່ອກີ້ນີ້ບໍ່ແມ່ນດອກຄົນນີ້ ຄົນນີ້ງາມກວ່າ ເມື່ອກີ້ນີ້ບໍ່ປານໃດ. ຂອບໃຈ. ມາເດີ ກິນເຂົ້ານຳກັນເດີ. ຮະ ຈະມາຊວນກິນເຂົ້າວັນນີ້? ແມ່ນ ລົງມາຊວນກິນເຂົ້າ. ໂອ້ ດີແທ້ ມາບາດ ມາບາດນີ້ຄືວ່າຜູ້ສາວເອີ້ນມາກິນເຂົ້າ ຄືດີແທ້. ເຮັດຫຍັງສູ່ກິນນີ້? ຕົ້ມເປັດ. ຕົ້ມເປັດ ປີ້ງໄກ່ ແກງໜໍ່ໄມ້. ໂອ້ ກ້ອຍກຸ້ງ. ປາດໂທ້ ມີແຕ່ແນວແຊບໆເລີຍ. ແຊບໆນຳກັນ. ແທ້ ວັນນີ້ຊິຂຶ້ນໄປກິນນ້ຳເດ້ນີ້. ໄປແທ້ ວ່າແທ້. ໄປໆໆ ຂຶ້ນໄປກິນເຂົ້າເດີວັນນີ້ເດີພີ່ນ້ອງ. ຜູ້ສາວມາເອີ້ນກິນເຂົ້າເນາະ ດີແທ້ມາບ້ານເພິ່ນເນາະ ຄືໃຈດີແທ້ເນາະ. ສາວໄທໃຈດີໄດ໋. ມາແຖວນີ້ບໍ່ອຶດເຂົ້າອຶດນ້ຳແລ້ວເນາະ. ແມ່ນ. ອໍ ບໍ່ຕ້ອງຢ້ານອົດຕາຍ. ບໍ່ອົດຕາຍ ມາກິນເຕັມທີ່ເລີຍ. ໂອ້ ຊິບໍ່ໝົດບໍ່ເຂົ້າໃນເລົ້ານະ? ບໍ່ເບິດ ເຂົ້າຫຼາຍ. ເອີ ຫຼາຍ. ໄປໆ ພີ່ນ້ອງ ຜູ້ສາວເອີ້ນມາກິນເຂົ້າເນາະ. ໄປເດີ ກິນເຂົ້ານຳກັນເດີ. ກິນເຂົ້າກັບສາວຜູ້ໄທກ່ອນ. ພີ່ນ້ອງ ຕອນນີ້ສາວຜູ້ໄທກໍແຕ່ງພາເຂົ້າເປັນທີ່ຮຽບຮ້ອຍແລ້ວເນາະ. ອັນນີ້ສາວສີດາເນາະ ເປັນທ່ານໝໍເນາະ. ໂອ້ ອັນນີ້ນ້ອງຫຍັງເກາະ ລືມຊື່. ແອນນີ້. ນ້ອງແອນນີ້ ອໍ ເດ້ ທາງພຸ້ນກະອີກພາໜຶ່ງເນາະທຸກຄົນເນາະ. ໂອ້ ກິນເຂົ້າສາມັກຄີ. ໝໍມັນລຸຍເດ້ ໝໍມັນ. ບັນຍາກາດແບບນີ້ຫາບໍ່ໄດ້ເດີທຸກຄົນເດີ. ເດີ FC ເຫັນແລ້ວກະມາ ນີ້ ມາໂລດ. ອັນນີ້ເປັນ FC ຂອງເພິ່ນເນາະ ມາຈາກຝັ່ງໄທເນາະ ມາກິນເຂົ້ານຳ. FC ພໍ່ຮັກແມ່ຮັກບໍ່ ແມ່ນບໍ່? ອໍ ພໍ່ຮັກແມ່ຮັກເພິ່ນເນາະ ມາຈາກຝັ່ງໄທ ມາກິນເຂົ້ານຳ ກິນເຂົ້ານຳລູກສາວເນາະ. ໂທ້ ນີ້ເບິ່ງຂອງກິນຫຼາກຫຼາຍເລີຍເນາະມື້ນີ້. ໂອ້ ມີແຕ່ແນວແຊບໆເລີຍ. ໂອ້ ໄດ້ກິນຝີມືສາວຜູ້ໄທ. ມາແຕ່ຝັ່ງໄທລະເພິ່ນມາເຫັນລະແໝ ເພິ່ນລະມອບໃຫ້ເປັນລູກສາວໂລດ. ເອີ ກໍເລີຍ ເອົ້າ ຮັບໃສ່ເດາະວ່າ. ມີແຕ່ອາຫານແບບແຊບໆ ແບບພື້ນບ້ານຄັບ ບໍ່ວ່າຊິເປັນແກງເປັນຫຍັງນີ້. ຜັກນີ້ປູກເອງບໍ່ ຫຼືວ່າຊື້ມາ? ຊື້ມາແຕ່ຕະຫຼາດ. ໂອ້ ຊື້ມາແຕ່ຕະຫຼາດ. ສ່ວນມາກຊາວບ້ານເພິ່ນປູກຂາຍບໍ່? ໂອ້ ມີແຕ່ມາຊື້. ທຳມະຊາດຄັບ ທຳມະຊາດ. ກິນເຂົ້ານຳກັນຄັບທຸກຄົນຄັບ. ໂທ້ ແຊບໆ ແຊບໆເນາະ. ແຊບແລ້ວ. ຝົນຕົກເນາະ ບັດນີ້ຄັກເນາະ. ເຮັດໂລດ ຄຳເຂົ້າໃຫຍ່ເຈົ້ານະ. ຝົນຕົກລະ. ໂອ້ ມາໝູ່ບ້ານເມືອງອາດສະພອນນີ້ເນາະ ບໍ່ອຶດເຂົ້າອຶດນ້ຳເນາະ. ມື້ນີ້ກໍມາກັບບ່າວຜູ້ໄທຝັ່ງລາວຄືເກົ່າເນາະ. ລາວພາມາເນາະ ລາວພາມາກິນເຂົ້າເຮືອນຜູ້ສາວຕະຫຼອດນີ້. ໂອ້ຍ ຈັກມື້ໃດຜູ້ສາວເຕະອອກແຕ່ເຮືອນເນາະ. ມາຊຸມນີ້ ນີ້ ໂດຍສະເພາະມາກັບຊ່ອງມັນຄົນເດີນທາງນີ້ ເຂົ້ານາເຂົາເຈົ້າຈົນເບິດເລົ້າພຸ້ນລະ ກິນ. ໂອ້ ເບິດຕິບ ເບິດຕິບເລີຍນະ. ເບິດຕິບ ກໍຍັງມີ ບໍ່ເບິດຕິບກໍບໍ່ລຸກອີກເດ້. ໄອ້ເນາະ ເພິ່ນຄຸຍເຮົາຄຸຍເຮົາເລີຍ. ສອງສາມຄຳ. ບໍ່ ເຮົາບໍ່ກິນ. ບໍ່ຈະຄູ່ໃຫ້ລາວນະ. ບໍ່ ບໍ່. ທ່ານໝໍກໍກິນໄດ້ບໍ່ ຫອຍກຸ້ງດິບນີ້? ແນວມັກ ແນວມັກ. ຄັນດິບມັນແຊບ. ບໍ່ທຳມະດາເນາະພີ່ນ້ອງ ຝີມືຂອງສາວ ອີຫຍັງເກາະ ແອນນີ້ບໍ? ເອີ ສາວແອນນີ້ເນາະ. ແຊບຫຼາຍເນາະ ລາວປີ້ງເປັດ ຕົ້ມໄກ່ ໂອ້ຍ ແກງໜໍ່ໄມ້ ກ້ອຍກຸ້ງເນາະ. ມັນເຮົາເປົ່າໄດ້ ຕຳຫຼວດນ້ອຍດິນໃຜ ອະນາໄມກິນກ້ອຍ. ລາວວ່າເຮົາຄືຍັກ ຢູ່ໃກ້ນາງສີດາບໍ່ໄດ້ເນາະ ແບບບ້ານເນາະ. ສາວທ່ານໝໍກະຈັບຕອນໃຫ້ລາວແດ່ ເຫັນບໍ່ ລາວຈົ່ມຫຼາຍນະ. ເຈົ້າບໍ່ຈັບຕອນໃຫ້ລາວ ມີແຕ່ໃຫ້ລາວຊອດນ້ຳ. ນີ້ ຈັບໃຫ້ລາວຕອນໃຫຍ່ແດ່ ຕອນໃດກໍໄດ້ ຫຼືວ່າເອົາໝາກເຜັດດິບກໍໄດ້ນະ. ເອົາຕອນໃຫຍ່ດີກວ່າແຮງນະ. ຈົ່ມຕັ້ງເກືອບ 3 ນາທີລາວຈົ່ມນະ. ຕອນເຈົ້າເວົ້ານະ ລາວກຳເຂົ້າມຶງກວ່າ. ໄດ້ ຜົມເບິ່ງຄລິບເລີຍ ເຂົາກິນນະ ຜົມແຊບໆ ຜົມຫິວເຂົ້າອັນກາງຄືນນະ ເບິ່ງຄລິບຕອນກາງຄືນນະ. ຜົມລະເຈີ ຜົມມາຫາເບິ່ງເອງ ມາເບິ່ງເອງ. ຜົມບອກ ລໍຢູ່ໄອ້ໂຫດ ເຈົ້າຖ່າຍຄລິບ ມຶງລະພາເຂົ້າໄປໃນຈັກມື້. ມັນກໍໄດ້ບັນຍາກາດແບບເຮົາເບິ່ງຄລິບແລ້ວບັດນີ້ ຂອງຈິງມາພໍເລີຍ ເຫັນແຕ່ຮູບ ແບບນັ້ນແບບນີ້ ຕາມນັ້ນແບບນີ້. ຂອງແທ້ ຂອງແທ້. ອ້າວ ເມື່ອກີ້ນີ້ກິນນ້ຳຄິດວ່າອີ່ມແລ້ວ ຍັງກັບມາຢູ່ເນາະ. ຮະ? ໂອ້ຍ ໂຕຫັ້ນແຫຼ້ວ ບອກວ່າ ໂຕກິນອີ່ມແລ້ວ ໂຕມານັ່ງນຳເຮົາແດ່ເດີ ຖ້າໂຕບໍ່ນັ່ງເຮົາຊິບໍ່ກ້າຈົກເຂົ້າຄຳໃຫຍ່ ວ່າຊັ້ນເນາະ ເຮົາກໍມານັ່ງເປັນໝູ່ໂຕນີ້ແຫຼະ. ໂອ້ ພຸ້ນນະ ນັ່ງເປັນໝູ່ ໝາກແຕງຈົນເບິດ ເຫຼືອແຕ່ຖ້ວຍນະ. ກໍກິນແຕ່ຜັກແຕ່ຫຍ້າ ດີແຕ່ບໍ່ກິນຖ້ວຍເຂົາເຈົ້າເນາະ. ລືມກິນໝາກແຕງ ເຫັນບໍ່ເວົ້າ ກໍບໍ່ໄດ້ກິນຊ້ຳເລີຍ. ກິນແຕ່ຜັກແຕ່ຫຍ້ານີ້ແຫຼະຊີວິດ. ບັນຍາກາດແບບນີ້ຫາຍາກເດ້ ໄດ້ກິນເຂົ້າແບບນີ້ ຮ່ວມພາບແບບນີ້ເນາະ. ເບິ່ງເອົາພີ່ນ້ອງ ຄົນງາມເຂົາເຈົ້າກິນເຂົ້າແບບໃດນະ. ບັ້ນເຂົ້າເຈົ້າຄືສັ່ນ ເຈົ້າສັ່ນສູ້ບໍ່ ຄືສັ່ນແນວໃດດຽວນີ້? ສັ່ນສູ້ວ່າຊັ້ນ ສັ່ນຢາກກິນເຂົ້າ ສັ່ນຢາກກິນເຂົ້າ. ໂຕຢ່າຖາມເຮົາຫຼາຍເດ້ ເຮົາປູດນ້ຳແກງໃສ່ໂຕໄດ້ວ່າຊັ້ນ. ສັ່ນໃຫ້ເບິ່ງເອົາ. ມີແຕ່ກິນອັນດິບ ເອົາໂລດ ມັນແຊບເລີຍ ກິນໄດ້. ໃຜໆກໍເວົ້າວ່າເຮົາຄຳເຂົ້າໃຫຍ່ ເກືອບເຂົ້າ ເກືອບຈານວຳເລີຍ. ແມ່ນແລ້ວ ແຊບຂຸຍ ຫັ້ນນະ ແຊບຂຸຍ ຂອງແຊບຂອງນົວເນາະ. ຫຼາຍວ່ະ ໂອ້ ມັນກໍສຸດນຳກ້ອຍກຸ້ງແລ້ວເນາະ. ມາອີກແລ້ວ ເຜັດ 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 ພລິກບ້ານນີ້ເຜັດເນາະ. ຂ້ອຍກຳລັງໄດ້ ໂອ້ ມາບ້ານເຈົ້າຂ້ອຍກໍໄດ້ຄຳນີ້ ກິນຍັງບໍ່ທັນໝົດ ເພິ່ນເອົາມາອີກ. ໝາກພິກຄືຫຍັງ? ແຕ່ບໍ່ອີ່ມ. ໂອ້ຍ ຈັກແຕ່ໝາກເຜັດ ເບິ່ງນີ້ ຍັງບັກຫຼາຍ ໆ ໝາກພິກ ເອີຍ ບ້ານເຮົາໝາກພິກ ເຂົາເອີ້ນຫຍັງ ໝາກຄິດບໍ່? ໝາກດ່ຽວເນາະ ທາງນີ້ເອີ້ນໝາກຄິດ ໝາກຄິດນີ້ຄືໝາກເຜັດ. ໝາກດ່ຽວໃດ໋. ໂອ້ ບ້ານນີ້ຮູ້ຈັກເຜັດ ຟັງດີໆເດີທຸກຄົນ ໝາກເຜັດຄືໝາກຄິດນະ. ໃຊ່ແທ້ຊະ ເນາະ ອັນນີ້ເພີ່ມອີກແລ້ວ ບັດທາງຜູ້ໄທ ທາງເຊໂປນຜັດໝາກເຕວເນາະທຸກຄົນເນາະ. ອັນນີ້ໝາກຄິດ ຕົ້ມເປັດຕົ້ມໄກ່ນະ ເອົາມາເລີຍ ວ່າມັນມາຈັ່ງໃດ ຄືວ່າເປັນໝາກຄິດ ທີ່ມາເປັນຈັ່ງໃດ? ເຄີຍເອີ້ນແບບນັ້ນ ຄືເອີ້ນຢ່າງນັ້ນບໍ່? ມັນບໍ່ມີຄວາມໝາຍເລີຍບໍ່ນີ້? ຄືວ່າບໍ່ມີຄວາມໝາຍເລີຍໝາກຄິດ. ເຈົ້າຂອງກໍຍັງບໍ່ຮູ້ເນາະວ່າໝາກຄິດມັນມາແຕ່ໃສ ຍັງບໍ່ຮູ້ນະ. ເຫັນເຂົາເຈົ້າເອີ້ນກໍເອີ້ນໄປຕາມຊີ້ບໍ່? ໄປເອົາໝາກຄິດ. ໂອ້ ໝາກຄິດ ໝາກເຜັດ ຖ້າມັນເຜັດໄດ້ກິນລະ ໝາກຄິດ ໝາກເຂືອ. ໝາກໂທ ກິນໝາກເຂືອ ໝາກໂທ ໝາກແຕງ. ດີແຕ່ເຂົາເອີ້ນໝາກຄິດເນາະ ຄັນເຂົາເອີ້ນອື່ນກໍຊິເອີ້ນນຳເຂົາບໍ່ຈັກນີ້. ນີ້ເນາະ ຕອນນີ້ສາວຫຍັງເກາະ ລືມຕະຫຼອດ ສາວສີດາເນາະ ລາວປ່ຽນສິ້ນແລ້ວ. ໂອ້ຍ ມື້ກີ້ນີ້ລາວໃສ່ໂສ້ງເນາະ ບໍ່ປານໃດພີ່ນ້ອງ ພໍໃສ່ສິ້ນແລ້ວ ໂອ້ ເຮັດໃຫ້ບ່າວໄທນີ້ໃຈລະລາຍເບິດເລີຍ. ປາດໂທ້ ໂຊກດີຂອງຜູ້ໃດເນາະ ບາດນີ້ຜູ້ໃດເນາະເປັນຜູ້ໂຊກດີ? ຢາກເຫັນຜູ້ໂຊກດີຢູ່ນີ້ກະ ໂອ້ ໄລ່ຫາລະ ຜູ້ໃດໄດ້ຄອບຄອງກະກວ່າຖືກເລກ 400 ລ້ານອີກເນາະ. ດຽວຂ້ອຍມີຂອງໃຫ້ຢູ່ ເອົາບໍ່? ໂອເຄເນາະ ອັນນີ້ເປັນກະເປົາເງິນຂອງຂ້ອຍ ຊິມີທອງ ໂອ້ຍ ຂອບໃຈ ມີຫຼາຍໆຢ່າງໃນນີ້ນະ ເຈົ້າພາຍເມືອໂລດເດີ. ໂດຍ. ເຈົ້າບໍ່ຖ່າຍກໍນອນໄດ້ບໍ່? ໂອ້ ລາວງາມແຮງທຸກຄົນເລີຍເນາະ ພໍໃສ່ສິ້ນແລ້ວ ໂອ້ຍ ບໍ່ຢາກຊິເວົ້າເນາະ ແຄ່ລາວຍິ້ມຊື່ໆນະ ແບບ ຄືວ່າແຫຼະ ຜູ້ບ່າວນະ ໂອ້ຍ ບໍ່ແມ່ນຜູ້ບ່າວພາກັນຍາດກັນຈີບແລ້ວບໍ່ຈັກນີ້. ບໍ່ມີ ບໍ່ມີຜູ້ບ່າວ. ບໍ່ມີຄົນທັກຫາເລີຍຈັກຄົນເລີຍ? ມີແຕ່ຄົນທັກ ຄົນແຊັດຫຼິ້ນຊື່ໆ. ອໍ ເຂົາບໍ່ໄດ້ສົນໃຈຊີ້ນະ. ແຕ່ບໍ່ມີຄົນຈິງໃຈ. ອໍ ນັ້ນລະ ເຈົ້າເລືອກຄົນທີ່ແບບຕ້ອງຫຼໍ່ອີ່ຫຼີບໍ່ ຕ້ອງຖືກສະເປັກນີ້? ບໍ່ ໄມ່ໄດ້ເລືອກຄົນຫຼໍ່ຄົນທີ່ເລືອກ ຂໍແຄ່ເຂົາຮັກ. ຂໍແຄ່ເຂົາຮັກ. ອໍ ເຂົາຮັກເຮົາ ເຮົາຮັກເຂົາ. ສົມມຸດວ່າໃຜກໍໄດ້ຕອນນີ້ ຖ້າຮັກເຈົ້ານະ ເຈົ້າກໍຮັກຄືກັນຕິ? ຮັກ. ໂອ້ຍເນາະ ເຮັດຈັ່ງໃດເດ້ບາດນີ້? ຄັນອ້າຍມັກນ້ອງ ນ້ອງຊິຂາຍຄວາຍລ້ຽງອ້າຍເອງ. ໂອ້ ເອົາຈັ່ງຊັ້ນເລີຍບໍ່? ແມ່ນ. ໂອ້ ບໍ່ມີເຂົ້າກິນເຮັດຈັ່ງໃດບັດນີ້? ຂາຍຄວາຍ. ຂາຍຄວາຍ. ເອີຍ ທົ່ງນາກໍມີເດ້ເນາະ. ທົ່ງນາກໍມີ. ອໍ ຖ້າບໍ່ມີເງິນໃຊ້ ນ້ອງກໍຊິຂາຍເຂົ້າຂາຍເຫຼົ້າເບິດເລີຍ. ຂາຍເບິດເລີຍ. ໂອ້ ນີ້ພີ່ນ້ອງ ລາວມີຄວາຍນຳອີກເນາະ. ປາດໂທ້ ຊິໄປໃສແລ້ວນັ້ນນະ. ຕົວນ້ອຍນີ້ລຳ ບໍ່ ມີ ເຮືອນນ້ອງນີ້ມີຄວາຍຈັກໂຕນີ້? ມີຄວາຍສາມໂຕ ງົວສອງໂຕ. ປາດໂທ້ ລົງໄປກ່ຽວເຂົ້າ ເປັນຊຸດລົງໄປກ່ຽວເຂົ້າ. ແບບນີ້ບໍ່ໃຫ້ໃຜ ຜູ້ບ່າວບໍ່ມັກໄດ້ຈັ່ງໃດພີ່ນ້ອງເນາະ. ຄວາຍນ້ອງກໍມີ ງົວນ້ອງກໍມີໄດ໋ ນາກໍຫຼາຍອີກ. ໂອ້ ເຂົ້າກໍມີຫຼາຍເນາະ. ເຂົ້າກໍຫຼາຍ ເລົ້າກໍສອງເລົ້າພຸ້ນອີກ. ປາດໂທ້ ຖ້າມີເງິນໃຊ້ຂາຍເລີຍເນາະ. ບໍ່ມີເງິນໃຊ້ ຂາຍເຂົ້າເລີຍ. ມາຮັກນ້ອງແມ່ວະ? ມາຮັກນ້ອງແມ່. ເອີຍ ເອົາ ສາວທັນມໍຊິເມືອແລ້ວມື້ນີ້. ແມ່ນ ຊິເມືອແລ້ວ ກັບກ່ອນເດີ. ເອີ ຊິໄປເວະແລ້ວເນາະ. ແມ່ນ. ໂອ້ ຂອບໃຈຫຼາຍໆເດີ. ຂອບໃຈເດີ. ດຽວບອກວິທີກ່ອນ ມີວິທີໃດແດ່ທີ່ແບບຈະຢູ່ກັບນາງມໍດົນໆນີ້? ມີແຕ່ເຂົ້າມາຫານາງມໍດຸໆ. ອໍ ແກ້ງຕົວເອງນະ ເປັນໄຂ້ ເຈັບໄຂ້ເນາະ. ແມ່ນ. ຈະໄດ້ຢູ່ນຳກັນຕະຫຼອດຊີ້ນະ. ແມ່ນ. ອໍ ໂອເຄ ຂອບໃຈເດີ. ໂດຍ ໂອເຄ ບາຍບາຍ. ສາວເອນນີ້ ບັດນີ້ຂ້ອຍກັບກ່ອນເດີ. ເອົ້າ ໃສວ່າຊິລົງກ່ຽວເຂົ້າຊ່ອຍຂ້ອຍ ກໍຊິເມືອແລ້ວບັດນີ້. ເອົ້າ ຝົນຕົກເດ້ຊັ້ນ. ເຈົ້າໂຍກກິນຕົ້ມໄກ່ຂ້ອຍເນາະ. ໄວ້ມື້ໜ້າອີກເນາະ. ໃສວ່າຊິກ່ຽວເຂົ້າ ວ່າຊິສອນກ່ຽວເຂົ້າ ຊິເມືອປະແຫຼະ. ເຊັກ ເຂົາເຈົ້າຊວນເມືອແລ້ວບັດນີ້. ໂທດຫຼາຍໆ ໄດ້ຕົວະກິນຕົ້ມໄກ່ມື້ນີ້. ສຳລັບໂອກາດໜ້າມາໃໝ່ເດີ ຊິເຮີກ່ຽວເຂົ້າຊ່ອຍໄດ້ມາເທື່ອໜ້ານະ. ໂອ້ ໂດຍ ໂດຍ ໂດຍ. ເອົາ ມື້ໜ້າຊິໄປຊ່ອຍໃໝ່ເດີ. ໂດຍ ໂດຍ. ມື້ນີ້ມາຊ່ອຍກິນຕົ້ມໄກ່ຊື່ໆ. ໂອເຄເນາະ. ຕົ້ມໄກ່ຂ້ອຍແຫຼະເຈົ້າ. ຊິເມືອປະຜູ້ສາວແລ້ວມື້ນີ້ເນາະ ມາຕົວະກິນຕົ້ມໄກ່ລາວ. ຂອບໃຈເດີ. ໂດຍ ເຮັດກັບເຂົ້າແຊບຫຼາຍ. ມາຢ້ຽມມາຢາມໃໝ່ເດີ. ໂອ້ ພີ່ນ້ອງເອີຍ ສາວຜູ້ງາມອີ່ຫຼີເນາະ. ໂອ້ ຢາກໄປຊ່ອຍລາວ ແຕ່ວ່າທີມງານຊວນເມືອແລ້ວ. ໂອ້ຍ ຜິດໃຈແຮງມາມື້ນີ້. ໂອເຄ ດຽວເຈີກັນໃໝ່ມື້ໜ້າ. ບາຍບາຍ.